ສະບາຍດີ ສະບາຍດີກັນ ພົບກັບຊ່ອງໂຈໂຈທີວີແຊນແນວ. ສຳລັບມື້ນີ້ກໍເປັນ EP ທີ 3 ແລ້ວເນາະ ທີ່ໄດ້ມາພົບພໍ້ກັນ ເພາະວ່າໂຈ້ກໍໄດ້ຫ່າງຫາຍໄປດົນເນາະ. ມື້ນີ້ກໍແກ້ດັງໃໝ່ເນາະ ມື້ນີ້ ແຕ່ກໍບໍ່ເປັນຫຍັງ. ຕອນນີ້ໂຈໂຈ້ຢູ່ທີ່ຟາມພູເຕົາເວັນນັ້ນເອງ. ສຳລັບມື້ນີ້ກໍຖືວ່າເປັນອີກໜຶ່ງມື້ທີ່ໂຈ້ຈະມາເຮັດວຽກຢູ່ໃນຟາມພູເຕົາເວັນ ກໍຄືຈະມີງານເປີດໂຕຟາມພູເຕົາເວັນໃນວັນທີ 11 ນີ້ ໂຈ້ມາເປັນ MC ເປັນພິທີກອນເປີດງານເນາະ. ກະຊັ້ນຕອນນີ້ ດຽວໂຈ້ຊິພາທົວຟາມພູເຕົາເວັນຄ່າວໆກັນກ່ອນລະກັນເນາະ ໄປ. ເຮົາກໍເຂົ້າມາໃນອີກໂຊນໜຶ່ງຢູ່ແລ້ວເນາະ ກໍຄື ໂອ້ ຕົວນີ້ກໍຄືເປັນອີກໂຊນໜຶ່ງທີ່ມາແລ້ວຕ້ອງຖ່າຍຮູບ. ອັນນີ້ກໍຈະເປັນກຳລັງພູເຕົາເວັນ ແລ້ວກໍເປັນລາວທີ່ເປັນ beautiful. ໃຜທີ່ເຂົ້າມາແລ້ວກໍຈະເຫັນນີ້ ບ່ອນຖ່າຍຮູບ. ຄັນຊັ້ນຕອນນີ້ໄປອີກມຸມໜຶ່ງກ່ອນແລ້ວກັນ ໄປ. ອັນນີ້ກໍຈະເປັນອີກບ່ອນໜຶ່ງທີ່ເປັນອັນນັ້ນ ບ່ອນຂາຍກະເສດ ຂາຍກະເສດ ຮ້ານຄ້າພູເຕົາເວັນ. ວາງສະແດງອັນເບ້ຍໄມ້ ເກືອບໃຫ້ຫອຍປາ ຈະຕົ້ນສະຕໍ ບໍ່ຮູ້ ໄປ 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 ບໍ່ຮູ້ແລ້ວກໍໄປ. ມີແຕ່ໃຜຈະມາກໍມານັ້ນເລີຍເນາະ ດຽວຈະຮອດມື້ເຂົາເຈົ້າຈະມີປ້າຍບອກ. ເນາະ ຕົວນີ້ໂຊນນີ້ແລ້ວ. Hello, how are you? ບໍ່ປາກນຳເລີຍ. ແລ້ວມາຍິ້ມອີ່ຫຍັງ ບໍ່ເຄີຍຍິ້ມຫວາ. ເຂົ້າມາຢູ່ໃນຫ້ອງວາງສະແດງເຂີງນ້ອຍ. ຮອດມື້ແລ້ວເຂົາເຈົ້າຈະວາງ. ມື້ນີ້ໂຈ້ຊິພາທ່ຽວຊົມ ຄືມັນຈະເປັນຊ່ວງໃນການກຽມເປີດເນາະ ແຕ່ວ່າບາງບ່ອນເຂົາເຈົ້າຍັງບໍ່ທັນກຽມແລ້ວເນາະ. ມັນຈະມາວັນທີ 11 ເດີ ວັນທີ 11 ເຮົາຈະເປີດເປັນທາງການ ແລ້ວວັນທີ 14 15 ແມ່ນຈັດເຕັມເລີຍ ໃຜຢາກມາເບິ່ງໃນມື້ນັ້ນເນາະ. ແລ້ວເຮົາຈະມີທຸກໆທິດເສົາທິດເລີຍ. ອັນນີ້ກໍເປັນ ນີ້ ມັນຈະເປັນອີກໂຊນໜຶ່ງທີ່ສາມາດຖ່າຍຮູບໄດ້ເນາະ. ດຽວເຂົາເຈົ້າກຳລັງກະກຽມປຸກແປງປັບປຸງຢູ່. ມີເຂີງນ້ອຍເນາະ ເຂົາຈະມາຖ່າຍຮູບກັນ. ດອກໄມ້ນີ້ກໍເປັນອີກໜຶ່ງທີ່ວ່າໂຈ້ເຄີຍມາປີແລກເນາະ. ປີແລກກໍຖືວ່າບໍ່ໄດ້ໃຫຍ່ ບໍ່ໄດ້ງາມປານນີ້ ປີນີ້ຖືວ່າງາມ. ໄປຢູ່ອີກໂຊນໜຶ່ງເນາະ ທີ່ຈະມາພາໄປ ກໍຈະເປັນໂຊນຂອງໝາກເມລອນເນາະ. ແຕ່ປີນີ້ໜ້າເສຍດາຍຈະບໍ່ໄດ້ກິນເມລອນ ເພາະວ່າປີນີ້ເພິ່ນຫາກະປູກເນາະ. ເພາະວ່າປີແລກທີ່ໂຈ້ມາຈະເປັນປີທີ່ເຂົາເຈົ້າ ຖືກມື້ປູກເລີຍ ຖືກມື້ປູກເລີຍ ແລ້ວກໍສາມາດເດັດຂາຍໄດ້. ແຕ່ຮອບນີ້ໜ້າເສຍດາຍ. ແມ່ນ ໃຫ້ເບິ່ງເນາະ ໂຕນີ້ເພິ່ນກຳລັງກຽມເພື່ອທີ່ຈະປູກຂຶ້ນໃຫ້ມັນງາມ ກຽມພ້ອມໃຊ້ໃນວັນທີ 11. ແດດຮ້ອນໆນີ້ ໂອ້ ແຕ່ບໍ່ໄດ້ຮ້ອນເດ້ ແດດຮ້ອນໆ ແຕ່ວ່າບໍ່ໄດ້ຮ້ອນຫຼາຍ. ດຽວຊິໃຫ້ໂຈ້ຈັບເບິ່ງ ດຽວຊິໃຫ້ໂຈ້ຈັບເບິ່ງວ່າຂ້ອຍນຸ່ງຊຸດນີ້ແລ້ວແບບຊຸດໃໝ່ ຊຸດໃໝ່ປັກດິງ ແລ້ວບອກເລີຍວ່າຮ້ອນອີ່ຫຼີເລີຍເນາະ. ຕາກ້ອງເຮົາໃສ່ຊຸດນີ້ມາກະ ຮ້ອນ ຮ້ອນ ແຕ່ວ່າ ເສື້ອປານເທບເດີ ວັນນີ້ເດີ ຫ້ອງເສື້ອປານເທບເລີຍ. ຊຸດນີ້ບໍ່ໄດ້ຮ້ອນ ຕ້ອງເຂົ້າລະ ແຕ່ວ່າເຢັນ ເພື່ອສະໜັບສະໜູນຕ້ອງເຂົ້າລະ. ໂຕນີ້ກ້າວເຂົ້າຫໍພະ ກ້າວເຂົ້າຫໍພະເນາະ. ຫໍພະສຸກ ທີ່ເຮົາມາຮອດ ເຮົາກໍຕ້ອງມາກາບໄຫວ້. ຈະເຂົ້າໄປທາງໃດ? ເຂົ້າ ປັດເກີບ ປັດເກີບ ມຸມໜຶ່ງເນາະ ກໍເປັນມຸມທີ່ທຸກຄົນມາເຊື່ອເລີຍວ່າຕ້ອງຖ່າຍຮູບຢູ່ມຸມນີ້ ມຸມເມລອນໃຫຍ່ໆ ແຕ່ຂ້າງໜ້າແຮ່ງງາມເດ້ນີ້ ໜ້າງາມ. ງາມອີ່ຫຼີເດ້ ໜ່ວຍໃຫຍ່ນີ້ ໝາກເມລອນມັນ ແຕ່ມື້ນີ້ແສງມັນຢາກສະທ້ອນໜ້ອຍໜຶ່ງ ມັນເລີຍຖ່າຍຮູບບໍ່ຢາກ ຖ່າຍວິດີໂອບໍ່ຢາກໂອເຄປານໃດເນາະ. ດຽວຮອດມື້ງານວັນທີ 11 ຈັດເຕັມອີກ. ເຕັມເລີຍໝາກເມລອນ ອາກາດເຢັນ ອາກາດເຢັນ ບໍ່ລົມນະ ເຂົາດີຕະຫຼອດ ບໍ່ໄດ້ຮ້ອນເດ້ນີ້. ເນາະ ຂະໜາດວັນທີ 11 ເດືອນ 12 2019 ເລີ່ມຕັ້ງແຕ່ 8 ໂມງເປັນຕົ້ນໄປ ໄວ້ເຈີກັນ. ໂອເຄ ກ້າວໄປ ນີ້ກໍຄືພາທົວແບບຄ່າວໆກ່ອນ ແລ້ວຫຼັງຈາກນັ້ນ ຫຼັງຈາກທີ່ມື້ເປີດທີ່ມີຄວາມສົມບູນແລ້ວ ຈະເປັນອີກວອກໜຶ່ງເນາະ ວອກນັ້ນຈະວອກແບບຈັດເຕັມເລີຍ. ອັນນີ້ກໍເປັນສາລາເມລອນ ເປັນສາລາພັກໃຈວ່າຊັ້ນຊະເນາະ. ເວລາທີ່ເຮົາທ່ອງທ່ຽວເມື່ອຍແລ້ວ ເພິ່ນກໍຈະມີໂຊນນີ້ໃຫ້ໄວ້ພັກຜ່ອນ. ເຢັນໆໆ ອາກາດເຢັນຫຼາຍມື້ນີ້. ແລະ ຕອນນີ້ໂຈ້ຢູ່ທຸ່ງຂອງດອກຕາເວັນ ແລະກະຄອສມອສເນາະ. ສຳລັບກໍເປັນອີກໜຶ່ງມຸມທີ່ທຸກຄົນມາແລ້ວຕ້ອງມາຖ່າຍຮູບ ເພາະວ່າມັນຈະບານເຕັມທີ່ ຄືມັນຈະບານເຕັມທີ່ຢູ່ໃນຊ່ວງທີ່ເລີ່ມເປີດງານ ເຮົາເລີ່ມຕັ້ງແຕ່ວັນທີ 11 ໄປ ມັນກໍຄ່ອຍໆເລີ່ມບານ ແລ້ວແຕ່ບານເຕັມທີ່ຈະຢູ່ວັນທີ 13 14 15 ປະມານນີ້ 3 ມື້ນີ້ເນາະ. ດຽວພາເບິ່ງວ່າມັນມີຫຼາກຫຼາຍເນາະ. ດຽວໄປເບິ່ງໂຕທີ່ດອກມັນເລີ່ມບານເນາະ. ບາງຄົນອາດຈະຖາມວ່າ ດອກຄອສມອສແມ່ນຫຍັງ? ໂອເຄ ນີ້ ດອກຄອສມອສເນາະ ມັນຈະເປັນແບບນີ້ ມັນກຳລັງເລີ່ມບານ. ດຽວລໍຖ້າມັນເຕັມທີ່ກ່ອນ. ເລີດ. ແລະ ໂຈ້ກໍໄດ້ພາໄປທ່ຽວຊົມຄ່າວໆຂອງຟາມພູຕາເວັນແລ້ວເນາະ ທີ່ໄດ້ມີການກະກຽມທີ່ຈະເປີດຢ່າງເປັນທາງການໃນວັນທີ 11 ເດືອນ 12 ປະຈຳປີ 2019 ທີ່ຈະມາເຖິງນີ້. ອັນນີ້ກໍຈະເປັນແບບວ່າເຂົາເຈົ້າກໍເລີ່ມປັບປຸງທີ່ໃຫ້ເຫັນກ່ອນໆໜ້າມາແລ້ວເນາະ. ດຽວວັນທີ 11 ນີ້ຈະສົມບູນແບບແລ້ວ. ຢ່າລືມວ່າໃນວັນທີ 11 ເດືອນ 12 ປະຈຳປີ 2019 ຈະເປັນມື້ເປີດທາງການຕັ້ງແຕ່ 8 ໂມງເຊົ້າເນາະ ຕັດຈົນຮອດຄ່ຳໆເດິກໆພຸ້ນແຫຼະເນາະ. ລາຄາປີ້ພຽງແຕ່ 15,000 ກີບເທົ່ານັ້ນ ລາຄາບໍ່ແພງເນາະ. ແລະ ນອກຈາກນັ້ນແລ້ວ ຢ່າລືມວ່າ ມື້ເຄົ້າດາວຢູ່ທີ່